ເຊົ້າຂອງວັນທີ 13 ທັນວາ 2025 ເນື່ອງໃນວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ. ດັ່ງນັ້ນ, ຢູ່ທີ່ຫໍພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດມີງານບຸນເພື່ອອຸທິດບຸນກຸສົນຫາດວງວິນຍານຂອງປະທານໄກສອນ ພົມວິຫານ ແລະ ມີພິທີຕັກບາດຢາດນ້ຳ ທີ່ມີບັນດາການນຳ, ອະດີດການນຳຂັ້ນສູງພັກລັດ ນຳໂດຍທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາ ແລະ ມວນຊົນຊາວນະຄອນຫຼວງວຽງຈັນ ທີ່ໄດ້ຮ່ວມຕັກບາດຖວາຍສັງຄະທານແດ່ພະສົງສາມະເນນ ທີ່ໄດ້ຮັບຄວາມເມດຕາເຂົ້າຮ່ວມໂດຍຍາທ່ານ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມດ້ວຍພະເຖລານຸເຖລະຈາກສູນກາງນະຄອນຫຼວງວຽງຈັນ ແລະ ວັດໃກ້ຄຽງເຂົ້າຮ່ວມຈຳນວນ 105 ອົງ. ການຕັກບາດຖວາຍສັງຄະທານໃນຄັ້ງນີ້ ກໍເພື່ອອຸທິດສ່ວນບຸນສ່ວນກຸສົນເຖິງດວງວິນຍານຂອງບັນພະບຸລຸດ ກໍຄືປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບ ມາສູ່ປະເທດຊາດ, ສາມາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ ຈົນມາຮອດປັດຈຸບັນ. ພ້ອມນີ້ຍັງເປັນການອຸທິດສ່ວນບຸນກຸສົນໃຫ້ສຳພະເວສີ ຫຼື ໃຫ້ຍາດຕິພີ່ນ້ອງ, ເຈົ້າກຳນາຍເວນ, ຜີໄຮ້ຍາດຂາດມິດ, ເພື່ອນມິດສະຫາຍທີ່ໄດ້ລ່ວງລັບໄປແລ້ວ ເພື່ອເປັນບຸນ, ເປັນກຸສົນ ແລະ ອື່ນໆ. ໃນກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 53 ປະຈຳເດືອນພະຈິກ 2025 ໄດ້ມີການລາຍງານກ່ຽວກັບແຜນການປະຈຳເດືອນທັນວານີ້ ຂອງອົງການປົກຄອງນະຄອນຫຼວງວຽງຈັນ. ໃນໄລຍະນີ້ຈະໄດ້ສືບຕໍ່ນຳພາຊີ້ນຳບັນດາວຽກງານສຳຄັນທີ່ຍັງຄົງຄ້າງປະກອບມີ ສືບຕໍ່ແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການລົດເມດ່ວນ BRT ໃນການຈັດຕັ້ງປະຕິບັດໃຫ້ສາມາດດຳເນີນໄດ້ຕາມແຜນ ແລະ ມີຜົນສຳເລັດໂດຍໄວ. ສືບຕໍ່ຄົ້ນຄວ້າຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ໂຄງການປັບປຸງເສັ້ນທາງ, ເລັ່ງຕາບຂຸມທີ່ເກີດຂຶ້ນຕາມເສັ້ນທາງສາຍຫຼັກ ແລະ ທາງຮ່ອມທີ່ເປ່ເພ, ສືບຕໍ່ວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຕາມເສັ້ນທາງພາຍໃນຂອບເຂດນະຄອນຫຼວງວຽງຈັນເປັນປົກກະຕິ ແລະ ໃຫ້ຕໍ່ເນື່ອງ, ໂດຍເນັ້ນໜັກໃສ່ສີ່ຕົວເມືອງເປັນຫຼັກ. ສືບຕໍ່ປະສານສົມທົບກັບຫ້ອງການວັດທະນະທຳ ແລະ ການທ່ອງທ່ຽວເກົ້າຕົວເມືອງ ໃນການປະເມີນຜົນຄືນຄອບຄົວ ແລະ ບ້ານວັດທະນະທຳ ຕິດພັນກັບບ້ານວັດທະນະທຳແບບຢ່າງ ໃຫ້ສຳເລັດຕາມແຜນການວາງໄວ້. ສືບຕໍ່ເກັບກຳຂໍ້ມູນສະເໜີເອົາວັດໂພນໄຊ ເພື່ອຮັບຮອງເປັນມໍລະດົກແຫ່ງຊາດລະດັບທ້ອງຖິ່ນຂອງນະຄອນຫຼວງວຽງຈັນ. ສືບຕໍ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມເຊັ່ນ ສຽງເນືອງນັນ, ປ້າຍໂຄສະນາ, ການຈັດກິດຈະກຳຕ່າງໆຢູ່ນະຄອນຫຼວງວຽງຈັນ. ສືບຕໍ່ປະສານສົມທົບກັບບັນດາຫົວໜ່ວຍແຮງງານ ເພື່ອຈັດຫາວຽກເຮັດງານທຳໃຫ້ແກ່ຜູ້ຕ້ອງການເຮັດວຽກ ເພື່ອໃຫ້ບັນຈຸໃສ່ຕຳແໜ່ງງານຂອງບັນດາຫົວໜ່ວຍແຮງງານ. ສືບຕໍ່ອອກໃບອະນຸຍາດນຳເຂົ້າແຮງງານຕ່າງປະເທດຂອງບັນດາຫົວໜ່ວຍແຮງງານໃນນະຄອນຫຼວງວຽງຈັນ. ສືບຕໍ່ລົງຊຸກຍູ້ບັນດາຫ້ອງການແຮງງານເກົ້າຕົວເມືອງ ກ່ຽວກັບການຂຶ້ນທະບຽນແຮງງານລາວ ແລະ ແຮງງານຕ່າງປະເທດຢູ່ຫົວໜ່ວຍແຮງງານໃຫ້ສຳເລັດ. ສືບຕໍ່ເກັບກຳຂໍ້ມູນ ແລະ ຕິດຕາມສະພາບໄພພິບັດທີ່ອາດຈະເກີດຂຶ້ນ ແລະ ວາງແຜນຕອບໂຕ້ໄພພິບັດໃນແຕ່ລະຂັ້ນ. ສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອນຳສົ່ງຄົນຂໍທານທີ່ຍັງຕົກຄ້າງກັບຄືນສູ່ທ້ອງຖິ່ນເດີມ. ສືບຕໍ່ປະສານໃນການຮ່ວມມືກັບບັນດາໂຄງການຕ່າງໆ ເພື່ອຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ມີຄວາມສ່ຽງຕົກເປັນເຫຍື່ອຂອງການຄ້າມະນຸດ. ສືບຕໍ່ກະກຽມສ້າງຕັ້ງຫ້ອງການກາແດງຂັ້ນເມືອງຫ້າເມືອງຄື ເມືອງຫາດຊາຍຟອງ, ນາຊາຍທອງ, ໄຊທານີ, ປາກງື່ມ, ສັງທອງ. ພ້ອມນີ້ກໍຈະສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດທີ່ຕິດພັນກັບຢາເສບຕິດຢູ່ບັນດາບ້ານ, ໂຮງຮຽນໃຫ້ ໃນວັນທີ 12 ທັນວາ 2025 ນີ້ ທີ່ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດກອງປະຊຸມປຶກສາຫາລືວຽກງານການຮ່ວມມືແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການປົກຄອງເມືອງຫຼ້າ ສາທາລະນະລັດປະຊາຊົນຈີນ ໂດຍການເຂົ້າຮ່ວມຂອງ ດຣ. ບຸນສາລີ ຈິດດາພອນ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. ສ່ວນສາທາລະນະລັດປະຊາຊົນຈີນ ນຳໂດຍທ່ານ ໄຕ ຍຸນຊວງ ເລຂາພັກ, ຫົວໜ້າຫ້ອງການຊັບພະຍາກອນມະນຸດ ແລະ ປະກັນສັງຄົມເມືອງຫຼ້າ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະທີມງານ ມີບັນດາຫົວໜ້າ ອງຫົວໜ້າສະຫວັດດີການສັງຄົມເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມທັງສອງຝ່າຍໄດ້ນຳສະເໜີແລກປ່ຽນວຽກງານແຮງງານຂ້າມຊາຍແດນ ລະຫວ່າງພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບເມືອງຫຼ້າ ສາທາລະນະລັດປະຊາຊົນຈີນ ເປັນຕົ້ນແມ່ນລາວ-ຈີນ ເປັນປະເທດທີ່ມີພູມສັນຖານຕິດຈອດກັນ, ເປັນບ້ານໃກ້ເຮືອນຄຽງທີ່ດີ, ຍຶດໝັ້ນສັງຄົມນິຍົມຄືດຽວກັນ ແລະ ເຄີຍມີມູນເຊື້ອມິດຕະພາບອັນດີງາມມາແຕ່ບູຮານນະການ. ມາໃນປະຫວັດສາດຍຸກໃໝ່, ສາຍພົວພັນລະຫວ່າງສອງພັກສອງລັດຂອງພວກເຮົາໄດ້ຮັບການຍົກລະດັບຂຶ້ນຢ່າງຕໍ່ເນື່ອງ, ມີການພົວພັນຮ່ວມມືຮັດແໜ້ນຂຶ້ນ ແລະ ນັບມື້ນັບເດີນເຂົ້າສູ່ລວງເລິກ ແລະ ມີໝາກຜົນຕົວຈິງທີ່ເປັນຮູບປະທຳກວ່າເກົ່າ. ໂດຍສະເພາະໃນຊຸມປີຜ່ານມາ, ເມືອງຫຼ້າໄດ້ໃຫ້ການອຸ້ມຊູຊ່ວຍເຫຼືອຫຼາຍຮູບແບບ ແລະ ຫຼາຍດ້ານໃຫ້ແກ່ແຂວງຜົ້ງສາລີ. ກົມນະໂຍບາຍເສດຖະກິດ ແລະ ການເງິນ ກະຊວງການເງິນ ຮ່ວມກັບອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ ໄດ້ຈັດຊຸດຝຶກອົບຮົມການວິເຄາະການສູນເສຍລາຍຮັບພາສີອາກອນ ຈາກການໃຫ້ນະໂຍບາຍແກ່ບັນດາໂຄງການສຳປະທານ ໂດຍການເປັນປະທານຮ່ວມຂອງທ່ານນາງ ສີສະຫວັນ ດີດາລະວົງ ຮອງຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ ແລະ ທ່ານ ດາວ ສວນໄລ ຮອງຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ມີວິທະຍາກອນຈາກອົງການຈັດຕັ້ງສາກົນ, ນັກສຳມະນາກອນຈາກບັນດາກົມກອງອ້ອມຂ້າງກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີເປີດຊຸດຝຶກອົບຮົມ, ທ່ານ ສີສະຫວັນ ດີດາລະວົງ ໄດ້ມີຄຳເຫັນວ່າ ການຮ່ວມກັນຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອສ້າງຄວາມສາມາດໃຫ້ແກ່ພະນັກງານ ຈາກກະຊວງການເງິນ ແລະ ຂະແໜງການທີ່ກ່ຽວຂ້ອງ ທີ່ມີສ່ວນໃນການຄົ້ນຄວ້າ, ອະນຸມັດ ແລະ ຄຸ້ມຄອງການຈັດຕັ້ງປະຕິບັດໂຄງການທີ່ໄດ້ຮັບນະໂຍບາຍສົ່ງເສີມດ້ານພາສີອາກອນ, ໂດຍສະເພາະໂຄງການສຳປະທານ, ເຊິ່ງນັບແຕ່ຊຸມປີ 1990 ເປັນຕົ້ນມາ, ລັດຖະບານລາວໄດ້ດຶງດູດການລົງທຶນຈາກຕ່າງປະເທດ ໂດຍການໃຫ້ນະໂຍບາຍສົ່ງເສີມການລົງທຶນຍົກເວັ້ນພາສີອາກອນ, ໂດຍສະເພາະໂຄງການສຳປະທານຂະແໜງພະລັງງານໄຟຟ້າ, ບໍ່ແຮ່, ຄົມມະນາຄົມ ແລະ ໂຄງລ່າງພື້ນຖານ. ສະນັ້ນ, ເພື່ອສືບຕໍ່ດຶງດູດການລົງທຶນ FDI ແລະ ຮັບປະກັນການໃຫ້ນະໂຍບາຍດຶງດູດເປັນໄປຕາມເປົ້າໝາຍທີ່ຕັ້ງໄວ້, ປັດຈຸບັນ ສປປ ລາວ ກຳລັງຢູ່ໃນຊ່ວງສືບຕໍ່ຄວາມພະຍາຍາມໃນການປັບປຸງຄວາມໂປ່ງໃສດ້ານງົບປະມານ ເພື່ອເພີ່ມປະສິດທິພາບການຈັດເກັບລາຍຮັບ ແລະ ຮັບປະກັນບັນດານະໂຍບາຍສົ່ງເສີມດ້ານພາສີອາກອນ ຈະສາມາດສ້າງຜົນປະໂຫຍດຢ່າງແທ້ຈິງມາສູ່ເສດຖະກິດ ແລະ ສັງຄົມ. ການປະເມີນ, ວິເຄາະວິໄຈການສູນເສຍລາຍຮັບທາງດ້ານພາສີອາກອນ TE ແລະ ຜົນຕອບແທນທາງດ້ານເສດຖະກິດສັງຄົມ ແມ່ນມີຄວາມຈຳເປັນຕ້ອງໄດ້ທົບທວນ ແລະ ປະເມີນຄືນເປັນປົກກະຕິ, ໂດຍສະເພາະການຄຸ້ມຄອງຕາມຫ້າໄລຍະຂອງວົງຈອນນະໂຍບາຍ TE ໄດ້ແກ່ ການກະກຽມຄວາມພ້ອມ, ການຈັດຕັ້ງປະຕິບັດ, ການລາຍງານ, ການປະເມີນຜົນ ແລະ ການປະຕິຮູບ. ເນື່ອງຈາກຜົນຂອງການຈັດຕັ້ງປະຕິບັດໃນແຕ່ລະໄລຍະ ລ້ວນສົ່ງຜົນກະທົບຕໍ່ລາຍຮັບງົບປະມານໂດຍລວມ, ເຊິ່ງການຝຶກອົບຮົມຄັ້ງນີ້ຈະໄດ້ດຳເນີນເປັນເວລາ 2 ວັນ, ແຕ່ວັນທີ 9 ຫາ 10 ທັນວາ 2025 ໃນເກົ້າຫົວຂໍ້. ໃນວັນທີ 6 ທັນວາ 2025 ອາຊີໂປຕາສສາກົນ ໄດ້ມີຂ່າວດີຈາກຖານຜະລິດຝຸ່ນໂປຕາສຢູ່ລາວຂອງອາຊີໂປຕາສ ໃນກອງປະຊຸມປະຊາສຳພັນສົ່ງເສີມການລົງທຶນຂອງນິຄົມອຸດສາຫະກຳອາຊີໂປຕາສສາກົນ ທີ່ເມືອງເຊິນເຈິນ ໂດຍມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາການນຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະບໍລິຫານງານຂັ້ນສູງຂອງອາຊີໂປຕາສສາກົນ ໄດ້ເຂົ້າຮ່ວມພິທີ ໂດຍຜ່ານລະບົບວິດີໂອທາງໄກ ໄດ້ຖ່າຍທອດຈາກໄລຍະໄກທີ່ຂ້າມຜ່ານເຂດແດນທາງພູມິສາດ. ການເປີດທົດລອງເດີນເຄື່ອງຈັກຜະລິດໄດ້ຮັບຜົນສຳເລັດ. ຍຸກສະໄໝກຳລັງການຜະລິດ 3 ລ້ານໂຕນຂອງອາຊີໂປຕາສສາກົນ ໄດ້ເລີ່ມຕົ້ນຢ່າງເປັນທາງການວ່າ, ຄຽງຄູ່ກັບຜະລິດຕະພັນຝຸ່ນໂປຕາສ 60 ສ່ວນຮ້ອຍຊຸດທຳອິດ ໄດ້ຖືກຂົນສົ່ງອອກຈາກສາຍພານລຳລຽງ, ເປັນການປະກາດວ່າ ລະບົບລຳລຽງຂົນສົ່ງຫຼັກເຂດແຫຼ່ງແຮ່ດົງບຸນນ້ອຍ ໄດ້ເປີດນຳໃຊ້ຢ່າງເປັນທາງການ. ໂຄງການເປີດທົດລອງເດີນເຄື່ອງຈັກຜະລິດຝຸ່ນໂປຕາສແບບຕໍ່ເນື່ອງ 1 ລ້ານໂຕນ ແຫ່ງທີ 3 ຂອງອາຊີໂປຕາສສາກົນ ໄດ້ຮັບຜົນສຳເລັດຢ່າງຈົບງາມ. ເຊິ່ງຂໍ້ມູນຍັງໃຫ້ຮູ້ຕື່ມອີກວ່າ ເຂດແຫຼ່ງແຮ່ດົງບຸນນ້ອຍ ແມ່ນຕົວຄ້ຳຊູທີ່ເປັນແກ່ນສານ ແລະ ຕົວຍົກລະດັບການຜະລິດທີ່ສຳຄັນຂອງການຫັນກຳລັງການຜະລິດເປັນຂະໜາດໃຫຍ່ຂອງອາຊີບໂປຕາສສາກົນ. ການເປີດນຳໃຊ້ລະບົບລຳລຽງຂົນສົ່ງຫຼັກເທື່ອນີ້ ເປັນການເປີດຊ່ອງທາງສຳຄັນສຳລັບການພັດທະນານຳໃຊ້ຊັບພະຍາກອນຢ່າງມີປະສິດທິຜົນສູງ ແລະ ການຍົກລະດັບກຳລັງການຜະລິດຢ່າງໝັ້ນທ່ຽງ. ໃນບາດກ້າວຕໍ່ໄປ, ອາຊີບໂປຕາສສາກົນຈະກ້າວຂຶ້ນສູ່ໄລຍະເພີ່ມກຳລັງການຜະລິດຢ່າງໝັ້ນຄົງ, ໂດຍຜ່ານການປັບປຸງຢ່າງຕໍ່ເນື່ອງເຕັກໂນໂລຊີ, ກຳມະວິທີການຜະລິດ, ຍົກສູງປະສິດທິພາບຂອງເຄື່ອງຈັກຜະລິດ, ປັບປຸງຕ່ອງໂສ້ການສະໜອງທີ່ປະກອບຕິດພັນ ເພື່ອກ້າວໄປຢ່າງໜັກແໜ້ນສູ່ເປົ້າໝາຍກຳລັງການຜະລິດໃນໄລຍະກາງ 5 ລ້ານໂຕນ. ຄວາມຄືບໜ້າທີ່ສຳຄັນນີ້ຍັງສະແດງໃຫ້ເຫັນວ່າ ກຳລັງການຜະລິດຝຸ່ນໂປຕາສໂດຍລວມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກ້າວສູ່ເວທີໃໝ່ອີກກ້າວໜຶ່ງ, ເຊິ່ງຈະຮັດແໜ້ນ ແລະ ເພີ່ມທະວີອິດທິພົນຂອງຂະແໜງອຸດສາຫະກຳຝຸ່ນໂປຕາສຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນພາກພື້ນ. ສິ່ງນີ້ຈະເປັນແຮງຜັກດັນທີ່ເຂັ້ມແຂງໃນການສ້າງລະບົບເສດຖະກິດແຫ່ງຊາດທີ່ພັດທະນາແບບຍືດຫຍຸ້ນ ແລະ ຍືນຍົງຫຼາຍຂຶ້ນ. ພິທີດັ່ງກ່າວຈັດຂຶ້ນໃນວັນທີ 9 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຕາງໜ້າກະຊວງສາທາລະນະສຸກ, ພາກສ່ວນກ່ຽວຂ້ອງ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ໄຊຍະວົງ ດວງມະນີ ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ລາຍງານການກະກຽມຄວາມພ້ອມໃນການເປີດຂະບວນການໃນຄັ້ງນີ້, ເຊິ່ງບາງຕອນທ່ານໄດ້ກ່າວວ່າ ແຕ່ລະປີມີແມ່ຍິງຫຼາຍຮ້ອຍຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເສຍຊີວິດຍ້ອນມະເຮັງປາກມົດລູກ. ວັກຊີນກັນມະເຮັງປາກມົດລູກ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວນຳໃຊ້ໃນປັດຈຸບັນ ສາມາດປ້ອງກັນໄດ້ສີ່ສາຍພັນຄື 6, 11, 16 ແລະ 18 ຊ່ວຍຢຸດການແຜ່ເຊື້ອຈຸລະໂລກດັ່ງກ່າວ, ຊ່ວຍຫຼຸດຄວາມສ່ຽງໃນການທຳລາຍຈຸລັງປາກມົດລູກຈາກເຊື້ອຈຸລະໂລກ, ຊ່ວຍຫຼຸດກໍລະນີມະເຮັງປາກມົດລູກ. ສຳລັບໂຮງຮຽນ ແລະ ເປົ້າໝາຍເດັກຍິງ 10 ປີ ທີ່ຈະໄດ້ຮັບວັກຊີນ 2025 ແມ່ນມີຄືເມືອງຈັນທະບູລີ 38 ແຫ່ງ, ເມືອງສີໂຄດຕະບອງ 72 ແຫ່ງ, ເມືອງໄຊເສດຖາ 62 ແຫ່ງ, ເມືອງສີສັດຕະນາກ 43 ແຫ່ງ, ເມືອງນາຊາຍທອງ 53 ແຫ່ງ, ເມືອງໄຊທານີ 120 ແຫ່ງ, ເມືອງຫາດຊາຍຟອງ 52 ແຫ່ງ, ເມືອງສັງທອງ 33 ແຫ່ງ ແລະ ເມືອງປາກງື່ມ 49 ແຫ່ງ, ລວມທັງໝົດ 473 ແຫ່ງ, ຈຳນວນເປົ້າໝາຍຕົວຈິງ 8,023 ຄົນ. ໂອກາດນີ້ ທ່ານ ພູວົງ ວົງຄຳຊາວ ໄດ້ກ່າວເປີດຂະບວນການດັ່ງກ່າວວ່າ, ກ່ອນອື່ນສະແດງຄວາມຊົມເຊີຍມາຍັງອົງການການຈັດຕັ້ງສາກົນ ເປັນຕົ້ນອົງການອະນາໄມໂລກ ແລະ ອົງການກາວີ ທີ່ໃຫ້ການສະໜັບສະໜູນພິທີເປີດຂະບວນການຄັ້ງນີ້. ດັ່ງຜູ້ທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ໃນລາວຍັງມີແມ່ຍິງປະມານ 320 ຄົນ ເປັນມະເຮັງປາກມົດລູກໃນແຕ່ລະປີ ທີ່ເກີດເຊື້ອໄວຣັສດັ່ງກ່າວທີ່ເອີ້ນວ່າ HPV ເຊິ່ງເປັນອັນດັບສອງຮອງຈາກມະເຮັງເຕົ້ານົມ. ພັກ ແລະ ລັດຖະບານໄດ້ມີຄວາມພະຍາຍາມເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ແມ່ຍິງ ເພື່ອໃຫ້ແມ່ຍິງໄດ້ເຂົ້າເຖິງການເບິ່ງແຍງສຸຂະພາບທີ່ຖືກຕ້ອງ ແລະ ຈຳເປັນເອົາວັກຊີນກັນມະເຮັງປາກມົດລູກເຂົ້າມາໃນຕາຕະລາງໃຫ້ວັກຊີນແຫ່ງຊາດ ເພື່ອສັກໃຫ້ແກ່ເດັກຍິງອາຍຸ 10 ປີໃນທົ່ວປະເທດ ເລີ່ມແຕ່ປີ 2020 ຈົນຮອດປັດຈຸບັນ. ທັງນີ້ກໍເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການຕາຍຂອງແມ່ຍິງໃນແຕ່ລະປີ. ຫານ້ອຍ. ໃນຊ່ວງທີສອງກໍຄື ກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດ, ບໍລິສັດ ຊີເຄ ການຄ້າຂາເຂົ້າຂາອອກຈຳກັດ ແລະ ບໍລິສັດ 3S ພັດທະນາຈຳກັດ ໄດ້ລາຍງານຄວາມຄືບໜ້າຂອງໂຄງການກໍ່ສ້າງທາງດ່ວນວຽງຈັນຫາຮ່າໂນ້ຍຊ່ວງທີສອງ ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງໄຊຈຳພອນ ແຂວງບໍລິຄຳໄຊ ມີຄວາມຍາວ 203.8 ກິໂລແມັດ. ຕໍ່ທ່ານນາຍົກລັດຖະມົນຕີສອງປະເທດລາວ ແລະ ຫວຽດນາມ ໃນກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດສ້າງການພັດທະນາທີ່ຈະເລີນຮຸ່ງເຮືອງ, ເຊິ່ງກອງປະຊຸມໄດ້ຮັບກຽດເປັນປະທານຮ່ວມໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ມີບັນດາພາກລັດ ແລະ ພາກທຸລະກິດເຂົ້າຮ່ວມວ່າ, ນັບຕັ້ງແຕ່ມື້ທີ່ກຸ່ມບໍລິສັດພວກເຮົາໄດ້ ດ້ຮັບອະນຸມັດເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາໂຄງການທາງດ່ວນວຽງຈັນຫາຮ່າໂນ້ຍ ໃນຊ່ວງທີ 2 ໃນຄັ້ງວັນທີ 15 ພະຈິກ 2021 ເປັນຕົ້ນມາ. ທາງກຸ່ມບໍລິສັດພວກເຮົາກໍໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ຈິດໃຈ ແລະ ທຶນຮອນໃນການສຶກສາຄວາມເປັນໄປໄດ້ເຊັ່ນ ໄດ້ສຳຫຼວດແລວທາງຫຼາຍທາງເລືອກ, ພ້ອມເອົາກົນຈັກເຮັດການທະລຸແລວທາງ, ເລີ່ມແຕ່ຕົ້ນທາງຈົນຮອດປາຍທາງ, ເພື່ອນຳເຄື່ອງຈັກເຂົ້າໄປເຮັດການສຳຫຼວດ ແລະ ເກັບກຳຂໍ້ມູນເພື່ອມາອອກແບບກໍ່ສ້າງໄດ້ສຳເລັດ, ໄດ້ເກັບກຳຂໍ້ມູນຜົນກະທົບທາງສິ່ງແວດລ້ອມປ່າໄມ້ ແລະ ຜົນກະທົບຂອງປະຊາຊົນ ເພື່ອມາເຮັດເອກະສານສິ່ງແວດລ້ອມໄດ້ສຳເລັດ. ມາໃນວັນທີ 15 ຕຸລາ 2025 ກຸ່ມບໍລິສັດພວກເຮົາໄດ້ຮັບອະນຸມັດຈາກລັດຖະບານ ເຊັນສັນຍາສຳປະທານໂຄງການ 4A ກັບລັດຖະບານໃນການລົງມືກໍ່ສ້າງ. ປັດຈຸບັນກຸ່ມບໍລິສັດຂອງພວກເຮົາໄດ້ເອົາກົນຈັກເຂົ້າປະຈຳການກໍ່ສ້າງ ເລີ່ມແຕ່ຕົ້ນທາງ ກິໂລແມັດ 00 ຫາກິໂລແມັດ 160 ແລ້ວ. ຍັງແຕ່ເຂດປາຍທາງຊາຍແດນລາວຫວຽດນາມ ແມ່ນຍັງລໍຖ້າຝົນເຊົາ ກໍຈະໄດ້ເອົາກົນຈັກເຂົ້າ ເພາະປັດຈຸບັນເຂດຊາຍແດນເມືອງໄຊຈຳພອນ ຍັງເປັນລະດູຝົນຢູ່. ເຈົ້າ ສະບາຍດີຕອນທ່ຽງເນາະ, ຂ້າພະເຈົ້າ ຜອ ພົມມະເສືອ ອິນທະສອນ ຕາງໜ້າໃຫ້ບໍລິສັດ ສາມບໍລິສັດທີ່ໄດ້ພັດທະນາໂຄງການທາງດ່ວນວຽງຈັນຮ່າໂນ້ຍຊ່ວງທີ 2 ເນາະ. ເພື່ອມື້ນີ້ເປັນມື້ທີ່ດີທີ່ສຸດເນາະ ທີ່ວ່າທາງອຸດສາຫະກຳສະພາການຄ້າແຫ່ງຊາດລາວເນາະ ໄດ້ຈັດກອງປະຊຸມຄັ້ງທີ 48 ເພື່ອດຶງດູດການຄ້າການລົງທຶນລະຫວ່າງລາວຫວຽດນາມເນາະ. ສ່ວນໂຄງການຂອງຂ້າພະເຈົ້າກໍແມ່ນຈະລາຍງານໂດຍຫຍໍ້ກ່ຽວກັບຄວາມເປັນມາຂອງໂຄງການທາງດ່ວນວຽງຈັນຮ່າໂນ້ຍເນາະ. ຖືວ່າຊ່ວງນີ້ຫຼັງຈາກທີ່ວ່າໄດ້ເຊັນ CA ແລ້ວເນາະ, ໝາຍຄວາມວ່າໄດ້ເຊັນການກໍ່ສ້າງກັບລັດຖະບານ ສປປ ລາວ ແລ້ວ, ຂ້າພະເຈົ້າກໍໄດ້ມາລາຍງານກ່ຽວກັບຄວາມຄືບໜ້າຂອງໂຄງການໃຫ້ສອງທ່ານນາຍົກລັດຖະມົນຕີລາວ ແລະ ກະຫວຽດນາມເນາະ ໃຫ້ຮັບຮູ້ກ່ຽວກັບຄວາມຄືບໜ້າຂອງໂຄງການ. ຖືວ່າດຽວນີ້ກະໄດ້ເອົາກົນຈັກລົງແລ້ວເນາະ, ແຕ່ລະຈຸດ ເລີ່ມແຕ່ຈຸດກິໂລແມັດທີ 00 ຈົນຮອດກິໂລແມັດທີ 160 ກະຖືວ່າໄດ້ຊ່ວງໄລຍະ 10 ຫາ 20 ກິໂລແມັດໃດໜຶ່ງ ພວກເຮົາໄດ້ເອົາເຂົ້າໄປຈຸດໜຶ່ງເນາະ, ກໍໝາຍຄວາມວ່າຮອດກິໂລແມັດທີ 160. ສ່ວນທາງປາຍທາງເນາະ ກໍຄືເມືອງໄຊຈຳພອນຫັ້ນ ຊ່ວງໄລຍະນີ້ມັນເປັນລະດູຝົນຂອງ ກໍຖືວ່າຍັງບໍ່ທັນລົງເທື່ອ, ຄາດວ່າຝົນຕົກເຊົາແລ້ວ ພວກເຮົາຈະເອົາເຂົ້າໃຫ້ມັນຄົບຈົນຮອດປາຍທາງ. ໂຄງການຂອງເຮົານີ້ແມ່ນລົງທຶນກ່ຽວກັບໂຄງການດັ່ງກ່າວນີ້ເນາະ ໃຊ້ມູນຄ່າປະມານ 1.9 ຕື້ໂດລາສະຫະລັດເນາະ, ຄາດວ່າຈະສຳເລັດພາຍໃນປີ 2029 ໃຊ້ເວລາຢູ່ 4 ປີ. ກໍຖືວ່າດຽວນີ້ໂຄງການພວກເຮົາໄດ້ບຸກທະລຸແນວທາງເນາະ ໄດ້ປັກແຕ່ລະຈຸດກໍຫາໄດ້ສຳເລັດແລ້ວເນາະ, ຄາດວ່າພວກເຮົາຈະໄດ້ເລີ່ມກໍ່ສ້າງ. ສ່ວນທີ່ວ່າດ້ານທົ່ງພຽງທີ່ວ່າພວກເຮົາໄດ້ຕັດດິນຮຽບຮ້ອຍແລ້ວ ພວກເຮົາກໍຈະໄດ້ດຳເນີນການປູທາງໄປເລີຍເນາະ. ກໍຄິດວ່າເປົ້າໝາຍຂອງພວກເຮົາກໍ 2029 ໃຫ້ສຳເລັດຢ່າງແນ່ນອນເນາະ 100% ເຈົ້າ. ຂໍຂອບໃຈ. ໂອກາດດັ່ງກ່າວ, ປະລິນຍາເອກ ພອນປະເສີດ ອິນທະສອນ ຍັງໄດ້ຕາງໜ້າໃຫ້ກັບສາມບໍລິສັດ ຢັ້ງຢືນຢ່າງໜັກແໜ້ນ ແລະ ປະຕິຍານຕົນຕໍ່ໜ້າທ່ານນາຍົກທັງສອງປະເທດວ່າ ພວກເຮົາມີຄວາມພ້ອມທາງດ້ານທຶນຮອນ, ປະສົບການ ເພື່ອທີ່ຈະພັດທະນາໂຄງການ ແລະ ກໍ່ສ້າງໂຄງການດັ່ງກ່າວໃຫ້ແລ້ວພາຍໃນກຳນົດ 4 ປີ ຮອດປີ 2029 ໃຫ້ສຳເລັດ 100% ຕາມເງື່ອນໄຂກໍຄື ວຽກດິນ, ວຽກໂຄງສ້າງ ແມ່ນພວກເຮົາຈະໄດ້ເອົາກົນຈັກເຂົ້າກໍ່ສ້າງໃນທຸກໆຊ່ວງ 15 ກິໂລແມັດ ຫາ 20 ກິໂລແມັດ ນັບແຕ່ຕົ້ນທາງຫາປາຍທາງ, ເພາະຜ່ານມາທາງກຸ່ມບໍລິສັດພວກເຮົາໄດ້ເຮັດການທະລຸ ແລະ ສາມາດເອົາກົນຈັກເຂົ້າເຖິງທຸກໆຈຸດແລ້ວ. ວຽກຂົວແມ່ນພວກເຮົາຈະໄດ້ລົງມືກໍ່ສ້າງໃນທຸກໆຂົວໄປພ້ອມໆກັນ. ວຽກປູເບຕົງໜ້າທາງແມ່ນພວກເຮົາຈະປູເລີ່ມແຕ່ເຂດທົ່ງພຽງ ບ່ອນທີ່ມີບໍລິມາດວຽກດິນບໍ່ຫຼາຍ ທີ່ສາມາດແລ້ວໄວກວ່າເຂດພູຜາ ທີ່ມີວຽກດິນຕັດ, ດິນຖົມຫຼາຍ. ປັດຈຸບັນທາງກຸ່ມບໍລິສັດພວກເຮົາກໍໄດ້ສັ່ງຊື້ກົນຈັກຂະໜາດໃຫຍ່ຈຳນວນຫຼາຍ ແລະ ຂໍນຳເຂົ້າແຮງງານຕ່າງປະເທດ ເປັນຕົ້ນແມ່ນແຮງງານຈາກປະເທດມຽນມາ ເພື່ອຈະມາເລັ່ງເຮັດວຽກທັງກາງເວັນ ແລະ ກາງຄືນ. ເນື່ອງໃນໂອກາດທີ່ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ພ້ອມດ້ວຍຄະນະ ໄດ້ລົງຊຸກຍູ້ ແລະ ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປະຈຳປີ 2025 ຢູ່ທີ່ແຂວງວຽງຈັນ, ໂດຍໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານ ຄຳພັນ ສິດທິນຳພາ ເຈົ້າແຂວງແຂວງວຽງຈັນ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປະຈຳປີ 2025 ຂັ້ນແຂວງ. ໃນການລົງມາເຄື່ອນໄຫວໃນຄັ້ງນີ້ ໄດ້ ໄດ້ຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປະຈຳປີ 2025 ຂອງແຂວງວຽງຈັນ, ເຊິ່ງມາຮອດປັດຈຸບັນນີ້ແມ່ນສຳເລັດແລ້ວ 65.32 ສ່ວນຮ້ອຍ. ເຊິ່ງແຂວງວຽງຈັນມີເຂດສຳຫຼວດທັງໝົດ 551 ເຂດ, ເຂດສຳຮອງ 55 ເຂດ ແລະ ເຂດສຸດທ້າຍ 496 ເຂດ, ປະກອບມີນັກເດີນສຳຫຼວດ ແລະ ນັກກວດກາທັງໝົດ 775 ຄົນ, ໃນນັ້ນ ນັກເດີນສຳຫຼວດ 612 ຄົນ, ສຳຮອງ 61 ຄົນ ແລະ ນັກກວດກາ 163 ຄົນ, ສຳຮອງ 19 ຄົນ. ການຄາດຄະເນຈຳນວນທີ່ຢູ່ອາໄສທັງໝົດທົ່ວແຂວງມີ 171,672 ທີ່ຢູ່ອາໄສ, ເຊິ່ງມາຮອດປັດຈຸບັນສາມາດຈົດນັບທີ່ຢູ່ອາໄສໄດ້ທັງໝົດສຳເລັດ 103,602 ທີ່ຢູ່ອາໄສ, ເທົ່າກັບ 65.32 ສ່ວນຮ້ອຍຂອງທີ່ຢູ່ອາໄສທັງໝົດ. ຄາດວ່າທີ່ຢູ່ອາໄສທີ່ຍັງເຫຼືອຈະສາມາດເກັບກຳຂໍ້ມູນໃຫ້ສຳເລັດຕາມແຜນການຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໄດ້ວາງໄວ້. ໃນນັ້ນປະກອບມີຄື ສາມາດຈົດນັບທີ່ຢູ່ອາໄສທີ່ມີຄົນຢູ່ໄດ້ 107,443 ທີ່ຢູ່ອາໄສ ແລະ ຈົດນັບທີ່ຢູ່ອາໄສວ່າງເປົ່າໄດ້ 13,483 ທີ່ຢູ່ອາໄສ, ເກັບກຳຄົວເຮືອນສ່ວນບຸກຄົນໄດ້ 89,710 ຄົວເຮືອນ. ປະເທດ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານວັດທາດ ເມືອງຈຳປາສັກ ແຂວງຈຳປາສັກ ໂດຍການເຂົ້າຮ່ວມຂອງພະອາຈານ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ພ້ອມດ້ວຍຄະນະສົງ, ປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຊືໂຕມຸ ໂກອິຊູມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີບັນດາທ່ານຄະນະກຳມະການປົກຄອງແຂວງຈຳປາສັກ, ການນຳແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ລາຍງານໃຫ້ຮູ້ກ່ຽວກັບໂຄງການກໍ່ສ້າງຫໍປະດິດສະຖານຊຽນພະພຸດທະຮູບ ຄື ໂຄງການສ້າງສະຖານທີ່ເພື່ອປະດິດສະຖານຊຽນພະພຸດທະຮູບ ທີ່ໄດ້ຮັບຈາກປະຊາຊົນຍີ່ປຸ່ນ ມອບໃຫ້ວັດພູຈຳປາສັກ ແຂວງຈຳປາສັກ ແມ່ນສືບເນື່ອງມາຈາກຊຽນພະດັ່ງກ່າວ ໄດ້ຖືກຂາຍໄປປະເທດຍີ່ປຸ່ນ ແລະ ຖືກສົ່ງກັບຄືນມາລາວໃນປີ 2013 ໂດຍໄດ້ນຳມາປະດິດສະຖານໄວ້ທີ່ຫໍພິພິທະພັນວັດພູຈຳປາສັກ ໃນໄລຍະທີ່ຜ່ານມາ ເພື່ອເປັນການເສີມຂະຫຍາຍສາຍພົວພັນການຮ່ວມມື ແລະ ມິດຕະພາບທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ, ເພື່ອເປັນການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ-ຍີ່ປຸ່ນ ຄົບຮອບ 70 ປີ ໃນປີ 2025 ນີ້, ປະຊາຊົນທັງສອງປະເທດ ລາວ-ຍີ່ປຸ່ນ ຈຶ່ງໄດ້ຮ່ວມມືກັນ ແລະ ເກີດມີໂຄງການດັ່ງກ່າວ ໂດຍສົມທົບທຶນຂອງປະຊາຊົນທັງສອງປະເທດ ຄົນລະ 50 ສ່ວນຮ້ອຍ ເຂົ້າໃນການກໍ່ສ້າງດັ່ງກ່າວ ທີ່ວັດທາດ ເມືອງຈຳປາສັກ ແຂວງຈຳປາສັກ, ເຊິ່ງຕາງໜ້າລັດຖະບານລາວແມ່ນແຂວງຈຳປາສັກ, ໂດຍມີຄະນະກຳມະການຈາກພະແນກທີ່ກ່ຽວຂ້ອງຂອງແຂວງ ແລະ ເມືອງຈຳປາສັກ ຮ່ວມມືກັນໃນການຈັດຕັ້ງປະຕິບັດ ໄດ້ລົງມືກໍ່ສ້າງຕັ້ງແຕ່ຕົ້ນເດືອນເມສາ 2025 ມາຮອດທ້າຍເດືອນພະຈິກຈຶ່ງສຳເລັດ, ໂດຍແມ່ນບໍລິສັດ ຫົງຟ້າ ຮຸ່ງຈະເລີນ ຈຳກັດ ເປັນຜູ້ຮັບເໝົາກໍ່ສ້າງ ໃນມູນຄ່າການກໍ່ສ້າງທັງໝົດ 100,000 ໂດລາສະຫະລັດ, ເຊິ່ງໃນນີ້ທຶນສົມທົບຈາກຍີ່ປຸ່ນ 50,000 ໂດລາ. ໂຄງການກໍ່ສ້າງຫໍຊຽນພະ ເປັນຫໍທີ່ເຮັດດ້ວຍເບຕົງເສີມເຫຼັກ ຂະໜາດ 7 ຄູນ 7 ແມັດ, ສູງ 11 ແມັດ, ເປັນອາຄານທີ່ອອກແບບໃຫ້ເປັນສະຖາປັດຕະຍະກຳທາງດ້ານສາສະໜາ ທີ່ມີການປະດັບປະດາຕົບແຕ່ງດ້ວຍລວດລາຍອັນປານີດ. ບັນຈົງໂຄງສ້າງຂອງອາຄານແມ່ນເປັນຝາທີ່ມີຄວາມໜາ. ໃນໂອກາດນີ້, ປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນຕໍ່ພິທີ ໂດຍໄດ້ຍົກໃຫ້ເຫັນໂຄງການກໍ່ສ້າງສະຖານທີ່ ເພື່ອປະດິດສະຖານຊຽນພະພຸດທະຮູບ ທີ່ໄດ້ຮັບຈາກປະຊາຊົນຍີ່ປຸ່ນ ມອບໃຫ້ວັດພູຈຳປາສັກ ຖືກຈັດຕັ້ງປະຕິບັດສ້າງຂຶ້ນ ໃນໂອກາດທີ່ມີຄວາມໝາຍຄວາມສຳຄັນ ແລະ ເປັນສັນຍະລັກແຫ່ງສາຍພົວພັນການຮ່ວມມື ແລະ ມິດຕະພາບທີ່ດີ, ເປັນການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຍີ່ປຸ່ນ ຄົບຮອບ 70 ປີ ໃນປີ 2025. ພິເສດຍັງເປັນຂອງຂວັນອັນລ້ຳຄ່າໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ແຂວງຈຳປາສັກ ກໍຄືປະຊາຊົນລາວພວມສະເຫຼີມສະຫຼອງຢ່າງຄຶກຄື້ນ ແລະ ເບີກບານມ່ວນຊື່ນ. ນອກຈາກນີ້ຍັງຈະກາຍເປັນບ່ອນສຶກສາຄົ້ນຄວ້າ ແລະ ຮຽນຮູ້ດ້ານປະຫວັດສາດ, ວັດທະນະທຳ ຂອງຊຽນພະອົງນີ້. ພ້ອມກັນນີ້ຈະກາຍເປັນສະຖານທີ່ທ່ອງທ່ຽວໜຶ່ງຂອງແຂວງຈຳປາສັກ ໃນການຕ້ອນຮັບແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວແຂວງຈຳປາສັກ. ຈາກນັ້ນຄະນະຜູ້ແທນໄດ້ຮ່ວມກັນຕັດແຖບຜ້າ ແລະ ລັນຄອງ 9 ບາດ ເພື່ອເປັນສິລິມົງຄົນ. ພາບ. ໃນວັນທີ 15 ທັນວາ 2025 ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ ໄດ້ມີການເປີດຢ່າງເປັນທາງການ ໃນການແຂ່ງຂັນກິລາລອຍນ້ຳຄົນພິການ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຂົ້າຮ່ວມເປັນປະທານໂດຍທ່ານ ພອນວິໄລ ຫຼວງຄຳຫານ ຮອງປະທານສະຫະພັນກິລາລອຍນ້ຳຄົນພິການແຫ່ງຊາດລາວ, ມີບັນດາທ່ານຜູ້ຕາງໜ້າຈາກພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ແຂວງ, ຄະນະຄູຝຶກ, ພ້ອມດ້ວຍຄະນະຮັບຜິດຊອບທີ່ກ່ຽວຂ້ອງ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນງານກິລາຄົນພິການແຫ່ງຊາດຄັ້ງທີ 4 ປີ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແມ່ນໄດ້ດຳເນີນແຕ່ວັນທີ 15 ຫາ 17 ທັນວາ, ໂດຍມີບັນດາແຂວງໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນກິລາລອຍນ້ຳຄົນພິການ ຈຳນວນ 11 ແຂວງຄື ແຂວງຄຳມ່ວນ, ຈຳປາສັກ, ເຊກອງ, ຊຽງຂວາງ, ບໍລິຄຳໄຊ, ຜົ້ງສາລີ, ອຸດົມໄຊ, ຫຼວງພະບາງ, ອັດຕະປື, ຫົວພັນ ແລະ ນະຄອນຫຼວງວຽງຈັນ. ໃນນີ້ລວມມີນັກກິລາລົງແຂ່ງຂັນທັງໝົດ 43 ຄົນ, ຍິງ 11 ຄົນ, ໄດ້ກຳນົດການແຂ່ງ 41 ລາຍການ, ມີ 41 ຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງ. ສ່ວນການແຂ່ງຂັນປະກອບມີໄລຍະທາງ 50 ແມັດ, 100 ແມັດ, 200 ແມັດ ແລະ 400 ແມັດ. ຮູບແບບລັກສະນະຂອງການລອຍປະກອບມີ ທ່າລອຍແບບທຳມະດາ, ທ່າລອຍຫງາຍ, ທ່າລອຍກົບ ແລະ ທ່າລອຍດ່ຽວປະສົມ. ການຈັດງານແຂ່ງຂັນກິລາລອຍນ້ຳຄົນພິການຄັ້ງນີ້ນີ້ກໍຄືເປັນການຈັດງານແຂ່ງຂັນເພື່ອ ອັນທີໜຶ່ງກໍແມ່ນເພື່ອຢາກສ້າງໃຫ້ຂະບວນການແຂ່ງຂັນກິລາຂອງຄົນພິການຂອງເຮົາໃຫ້ມັນຂະຫຍາຍຕົວກວ້າງຂວາງເນາະ. ອັນທີສອງກໍແມ່ນເພື່ອປູກຈິດສຳນຶກໃຫ້ແກ່ຄົນພິການເຮົານີ້ຮັກກ່ຽວກັບການອອກກຳລັງກາຍ, ກ່ຽວກັບການອອກແຮງງານ ເພື່ອໃຫ້ສຸຂະພາບຂອງຄົນພິການຂອງເຮົາເນາະ ມີຄວາມເຂັ້ມແຂງ. ແລະ ອັນທີສາມກໍແມ່ນເພື່ອຍົກລະດັບກ່ຽວກັບເຕັກນິກວິທີການ ຫຼືວ່າເຕັກນິກວິທີການຫຼິ້ນກິລາຂອງຄົນພິການເຮົານີ້ ເພື່ອໃຫ້ມີຄວາມເຂັ້ມແຂງ ສາມາດແຂ່ງຂັນຢູ່ພາຍໃນປະເທດ ແລະ ກະກ້າວເຂົ້າໄປສູ່ການແຂ່ງຂັນຢູ່ໃນລະດັບຕ່າງປະເທດ ລະດັບສາກົນໄດ້ເນາະເຈົ້າ. ການແຂ່ງຂັນປະເພດກິລາລອຍນ້ຳຂອງຄົນພິການໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ປີ 2025 ມັນໄດ້ສະແດງໃຫ້ເຫັນໄດ້ການຈັດຕັ້ງຜັນຂະຫຍາຍແຜນພັດທະນາຂະແໜງການສຶກສາ ແລະ ກິລາກາຍະກຳ ສະເພາະຄົນພິການຢ່າງເປັນຂະບວນຟົດຟື້ນ ແລະ ກວ້າງຂວາງແຕ່ສູນກາງລົງຮອດທ້ອງຖິ່ນ, ພ້ອມທັງຍັງສາມາດສ້າງຊື່ສຽງໃຫ້ບັນດາແຂວງ ເປັນຕົວແທນພາກພື້ນ, ອະນຸພາກພື້ນ ແລະ ສາກົນຕື່ມອີກ. ສຳເລັດຢ່າງເປັນທາງການແລ້ວ ການແຂ່ງຂັນກິລາຍົກນ້ຳໜັກໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ພາຍຫຼັງດຳເນີນການແຂ່ງຂັນມາເປັນເວລາ 3 ວັນ ນັບຕັ້ງແຕ່ວັນທີ 13 ຫາ 15 ທັນວານີ້, ມີການຊິງກັນທັງໝົດ 10 ລາຍການ, 20 ຫຼຽນຄຳ, ມີ 13 ພາກສ່ວນເຂົ້າຮ່ວມຄື ສະຫວັນນະເຂດ, ຈຳປາສັກ, ເຊກອງ, ອັດຕະປື, ຄຳມ່ວນ, ສາລະວັນ, ຜົ້ງສາລີ, ອຸດົມໄຊ, ບໍລິຄຳໄຊ, ໄຊຍະບູລີ, ຫຼວງນ້ຳທາ, ໄຊສົມບູນ ແລະ ນະຄອນຫຼວງວຽງຈັນເຈົ້າພາບ, ແຂ່ງຂັນຢູ່ສູນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ. ສຳລັບຜົນການແຂ່ງຂັນໃນ 3 ວັນຜ່ານມາ ປາກົດວ່າແຂວງສະຫວັນນະເຂດ ຄອງຄວາມເປັນເຈົ້າຫຼຽນຄຳໄດ້ເຖິງແປດຫຼຽນຄຳ ຈາກລາຍການ 50 ກິໂລກຣາມຍິງ ນາງ ປໍຈູ ສີປະເສີດ, ລາຍການ 54 ກິລາຊາຍ ທ້າວ ລອນ ນິດາ, ລາຍການ -59 ກິໂລກຣາມຊາຍ ທ້າວ ເປ້ຍ ລາວພັກດີ ແລະ ລາຍການ -65 ກິໂລກຣາມຊາຍ ທ້າວ ເກັງ ພິມວົງສາ ແລະ ໄດ້ອີກສອງຫຼຽນເງິນ ແລະ ສອງຫຼຽນທອງ. ຂະນະທີ່ແຂວງຄຳມ່ວນຍາດໄດ້ສີ່ຫຼຽນຄຳ, ໃນນັ້ນສອງຫຼຽນຄຳໄດ້ຈາກລາຍການ 45 ກິໂລກຣາມຍິງ ນາງ ລັດສະໝີ ສີປະເສີດ ແລະ ສອງຫຼຽນຄຳໄດ້ຈາກລາຍການ 49 ກິໂລຊາຍ ທ້າວ ບຸນນາ ສີຫາບຸນ ພ້ອມຍາດໄດ້ເພີ່ມອີກສີ່ຫຼຽນເງິນ. ສ່ວນອັນດັບທີສາມ ແຂວງອັດຕະປືຍາດມາໄດ້ສີ່ຫຼຽນຄຳ ໄດ້ຈາກທ້າວ ນາໂລນາ ສີໂສພາ ສອງຫຼຽນຄຳ ລຸ້ນນ້ຳໜັກ -72 ກິໂລ ແລະ ອີກສອງຫຼຽນຄຳ ທ້າວ ພຸດທະ ະວົງ ສີສະແຫວງສຸກ ຮຸ່ນນ້ຳໜັກ -80 ກິໂລ. ນອກນັ້ນໄດ້ມາເພີ່ມອີກສາມຫຼຽນທອງ, ອັນດັບທີ 4 ເຊກອງ ຍາດໄດ້ສອງຫຼຽນຄຳຈາກລາຍການ 41 ກິໂລກຣາມຍິງ, ນາງ ແດງມະນີ ສີບຸນເຮືອງ ແລະ ໄດ້ອີກສອງຫຼຽນເງິນ, ໜຶ່ງຫຼຽນທອງ. ສ່ວນອັນດັບທີ 5 ແຂວງສາລະວັນ ໄດ້ສອງຫຼຽນຄຳຈາກນາງ ປູເປ້ ພົມມະສານ ຮຸ່ນ -61 ກິໂລ, ອັນດັບທີ 6 ນະຄອນຫຼວງວຽງຈັນເຈົ້າພາບ ໄດ້ພຽງສີ່ຫຼຽນເງິນ, ສາມຫຼຽນທອງ. ອັນດັບທີ 7 ຮ່ວມມີແຂວງຜົ້ງສາລີ, ໄຊສົມບູນ ແລະ ບໍລິຄຳໄຊ ໄດ້ພາກສ່ວນລະສອງຫຼຽນເງິນ. ອັນດັບທີ 8 ແຂວງຈຳປາສັກ ຍາດໄດ້ສາມຫຼຽນທອງ, ອັນດັບທີ 9 ໄຊຍະບູລີ ສອງຫຼຽນທອງ ແລະ ອັນດັບທີ 10 ຮ່ວມມີແຂວງຫຼວງນ້ຳທາ ແລະ ແຂວງອຸດົມໄຊ ໄດ້ພາກສ່ວນລະໜຶ່ງຫຼຽນທອງ. ໃນໂອກາດຄົບຮອບ 105 ປີ ວັນເກີດປະທານໄກສອນ ພູວິຫານ, ການນຳພັກລັດແຂວງບໍ່ແກ້ວ ນຳໂດຍທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງບໍ່ແກ້ວ ພ້ອມດ້ວຍຄະນະ ແລະ ພະນັກງານຫຼັກແຫຼ່ງຂອງແຂວງ ໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສາວະລີ ຕໍ່ໜ້າຮູບປັ້ນປະທານໄກສອນ ພູວິຫານ ເນື່ອງໃນໂອກາດວັນເກີດຂອງປະທານໄກສອນ ພູວິຫານ ຜູ້ນຳທີ່ແສນເຄົາລົບຮັກ, ລູກຮັກ, ຜູ້ປະເສີດຂອງປວງຊົນລາວທັງຊາດ, ນັກຍຸດທະສາດທີ່ກຳແໜ້ນຊີວິດການເປັນຢູ່ຂອງປະຊາຊົນລາວຢ່າງແທ້ຈິງ. ທ່ານຄືຜູ້ມີຜົນງານຄຸນງາມຄວາມດີຕໍ່ພາລະກິດຕໍ່ສູ້ປົດປ່ອຍປະເທດຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ພ້ອມກັນນີ້, ທ່ານ ຄຳແຍງ ຄອນໄຊຍະກິດ ຮອງເລຂາພັກແຂວງ ຍັງໄດ້ກ່າວສະດຸດີໄວ້ວ່າ ຈະຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ອັນເປັນພື້ນຖານທີ່ດີເລີດຂອງປະທານໄກສອນ ພູວິຫານ, ໂດຍສະເພາະແມ່ນຈິດໃຈຮັກຊາດອັນສູງສົ່ງ ແລະ ການອຸທິດຕົນເພື່ອຊາດ, ຍອມເສຍສະຫຼະເພື່ອຜົນປະໂຫຍດລວມຂອງຊາດ, ເພື່ອປະຊາຊົນ, ດ້ວຍຄວາມສັດຊື່ບໍລິສຸດ, ມີແບບແຜນການດຳລົງຊີວິດທີ່ປອດໃສ, ຂາວສະອາດ, ດຸໝັ່ນ, ປະຢັດ, ສັດຊື່, ທ່ຽງທຳ ທີ່ປະທານໄດ້ສ້າງໄວ້ໃຫ້ຄົນຮຸ່ນຫຼັງໄດ້ສືບທອດ, ຈະຕັ້ງໜ້າເສີມຂະຫຍາຍແນວຄິດປະທານໄກສອນ ພູວິຫານ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ ໄປສູ່ຈຸດໝາຍທີ່ພັກ ແລະ ປະຊາຊົນລາວບັນດາເຜົ່າໄດ້ເລືອກເອົາໄວ້. ພິທີຈັດຂຶ້ນທ້າຍອາທິດຜ່ານມານີ້, ນຳໂດຍທ່ານ ຄຳເພົ້າ ອິນແກ້ວມະນີ ຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ, ມີທ່ານ ຈູມ ສີວິເສດ ຜູ້ອຳນວຍການໂຮງຮຽນ ມສ ລາດຫານ, ມີຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ, ອົງການຈັດຕັ້ງມະຫາຊົນຂັ້ນແຂວງ, ປກສ ເຂດຫ້ວຍລ້ອມ, ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນການລົງເຜີຍແຜ່ປູກຈິດສຳນຶກ ແລະ ການບັງຄັບໃຊ້ກົດໝາຍ ເພື່ອແນໃສ່ໃຫ້ຜູ້ເຂົ້າຮ່ວມຮັບຮູ້ໄດ້ກົດໝາຍວ່າດ້ວຍການຈະລາຈອນທາງບົກ, ຂໍ້ມູນສະຖິຕິການເກີດອຸບັດຕິເຫດ, ປັດໄຈສ່ຽງທີ່ພາໃຫ້ເກີດອຸບັດຕິເຫດ, ຫຼັກການພື້ນຖານ ແລະ ເຕັກນິກການຂັບຂີ່ໃຫ້ປອດໄພ, ພຶດຕິກຳ ແລະ ມາລະຍາດຂອງນັກຂັບຂີ່, ເຄື່ອງໝາຍປ້າຍການຈະລາຈອນ, ການຍ່າງທາງເບື້ອງຊ້າຍທີ່ເລີ່ມປະຕິບັດມາແຕ່ປີ 2012, ບັນດາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງການຕິດຕາມກວດກາການຈະລາຈອນທາງບົກ ເພື່ອຄວບຄຸມການສັນຈອນ ແລະ ການນຳໃຊ້ພາຫະນະຕາມທາງຫຼວງໃຫ້ມີຄວາມສະດວກປອດໄພ ແລະ ເປັນລະບຽບຮຽບຮ້ອຍ, ເຮັດໃຫ້ຜູ້ໃຊ້ລົດໃຊ້ຖະໜົນເດີນຖືກຕ້ອງຕາມກົດລະບຽບຈະລາຈອນທາງບົກ, ເປັນບ່ອນອີງໃນການຈັດຕັ້ງປະຕິບັດຂອງເຈົ້າໜ້າທີ່ທີ່ຄຸ້ມຄອງການຈະລາຈອນ ແນໃສ່ຫຼຸດຜ່ອນອຸບັດຕິເຫດ, ຄວາມແອອັດໃນການສັນຈອນ, ປົກປ້ອງຊີວິດ, ຊັບສິນຂອງບຸກຄົນ ແລະ ລວມໝູ່. ໂອກາດນີ້ກໍໄດ້ມີການຈັດກິດຈະກຳຖາມຕອບບົດຮຽນທີ່ໄດ້ເຜີຍແຜ່ ເພື່ອເປັນການທົດສອບຄວາມຮັບຮູ້ ແລະ ເຂົ້າໃຈຂອງນັກຮຽນ ແລະ ມີການມອບຂອງຂວັນຈຳນວນໜຶ່ງໃຫ້ຜູ້ມີສ່ວນຮ່ວມໃນກິດຈະກຳອີກດ້ວຍ.